ບຸນຫົດນ້ຳເຕີຫົງໝາງຊື່ ສ້າງຄວາມກະຕືລືລົ້ນຂອງເມືອງຊາຍແດນ. ນະຄອນໝາງຊື່ ກິ່ງແຂວງປົກຄອງຕົນເອງເຜົ່າລື້ ເຜົ່າຈິງໂພ ເຕີຫົງ ແຂວງຢູນນານ ຕັ້ງຢູ່ຕາເວັນຕົກສຽງໃຕ້ຂອງຈີນ, ມີຊາຍແດນຕິດກັບມຽນມາ. ເລີ່ມແຕ່ວັນທີ 11 ເຖິງວັນທີ 13 ເມສານີ້, ນະຄອນໝາງຊື່ໄດ້ຈັດງານສະເຫຼີມສະຫຼອງບຸນຫົດນ້ຳ ປະຊາຊົນບັນດາເຜົ່າຄື ເຜົ່າລື້, ເຜົ່າຈິງໂພ, ເຜົ່າອາຊາງ ໄດ້ນຸ່ງເຄື່ອງຊຸດປະເພນີພ້ອມກັບນັກທ່ອງທ່ຽວ ໄດ້ຮ່ວມກັນຈັດງານບຸນວັດທະນະທຳເຜົ່າລື້ທີ່ອະລັງການທີ່ສຸດ. ໃນສະຖານທີ່ໄດ້ມີການຈັດກິດຈະກຳຕ່າງໆ ເຊັ່ນ ການເກັບດອກໄມ້ເພື່ອອວຍພອນ, ການຮັບປະທານອາຫານສາມັກຄີຕາມຖະໜົນ, ແຫ່ຂະບວນວັດທະນະທຳຊົນເຜົ່າ, ຫົດນ້ຳ, ຟ້ອນລຳ ແລະ ການແລ່ນເຄິ່ງມາລາທອນ ພາຍໃຕ້ຫົວຂໍ້ ບຸນຫົດນ້ຳເຮັດໃຫ້ເມືອງແຫ່ງນີ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນ. ບຸນຫົດນ້ຳເປັນບຸນປະເພນີທີ່ສຳຄັນຂອງປະຊາຊົນເຜົ່າລື້ ແລະ ເຜົ່າເຕີອາງ ເປັນຕົ້ນ. ບຸນຫົດນ້ຳມີຄວາມໝາຍ ລົບລ້າງສິ່ງເກົ່າ ແລະ ຕ້ອນຮັບສິ່ງໃໝ່, ອວຍພອນໃຫ້ຢູ່ເຢັນເປັນສຸກ. ໃນໂອກາດບຸນຫົດນ້ຳຂອງປີນີ້, ກິ່ງແຂວງເຕີຫົງໄດ້ດຶງດູດນັກທ່ອງທ່ຽວຈາກທົ່ວປະເທດຈີນເປັນຈຳນວນຫຼວງຫຼາຍ. ໃນນັ້ນ, ຍອດຈຳນວນນັກທ່ອງທ່ຽວແມ່ນເພີ່ມຂຶ້ນ 16.41%.